າແສງ ນາລູ ທີ່ເຄົາລົບ ແລະ ນັບຖືຢ່າງສູງ ແລ້ວກະຮຽນທ່ານສົມຮັກເນາະ ຄຸນຍອດປັນຍາເນາະ ເລຂາໜ່ວຍພັກນາຍບ້ານນາບໍ່ຕອງ ທີ່ເຄົາລົບນັບຖື ແລ້ວກະຮຽນປະທານອົງການຈັດຕັ້ງທຸກຂັ້ນຂອງບ້ານ ແລ້ວກະສະແດງຄວາມນັບຖືເນາະ ພະນັກງານຂອງຕາແສງ ຕະຫຼອດຮອດກອງກຳລັງຂອງຕາແສງນາດູຫັ້ນ. ແລະ ສຳລັບຈຸດປະສົງໃນການມາເປີດກອງປະຊຸມມື້ນີ້ ກໍມີຢູ່ສອງຈຸດປະສົງໃຫຍ່ເນາະ. ອັນທີໜຶ່ງ ກໍແມ່ນເປັນການພົບປະໂອ້ລົມວຽກງານຮອບດ້ານຂອງຕາແສງຫັ້ນເນາະ ແລະ ອັນທີສອງ ກໍແມ່ນເປັນຕິດພັນກັບວຽກງານເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ແລະ ສະມາຊິກສະພາແຫ່ງຊາດຊຸດທີ 10 ເນາະ. ສະນັ້ນ ເປັນກຽດເຂົ້າຮ່ວມໃນກອງປະຊຸມຄັ້ງນີ້ ຮຽນສະເໜີທ່ານນາງ ສຳລັງ ບຸດຕະລະບົວສີ ກຳມະການພັກເມືອງ ປະທານຕາແສງ ກໍໃຫ້ກຽດເຂົ້າຮ່ວມ ຂໍສະແດງຄວາມຊົມເຊີຍ. ແລ້ວກໍຮຽນສະເໜີທ່ານສົມຮັກເນາະ ເລຂາໜ່ວຍພັກບ້ານນາບໍ່ຕອງ ກໍໃຫ້ກຽດເຂົ້າຮ່ວມ ຂໍສະແດງຄວາມຊົມເຊີຍ. ແລ້ວກໍຮຽນສະເໜີບັນດາທ່ານເນາະ ພະນັກງານຂອງຕາແສງ ແລ້ວກໍກອງກຳລັງຕາແສງ ຕະຫຼອດຮອດອົງການຈັດຕັ້ງທຸກຂັ້ນຂອງບ້ານ ພໍ່ແມ່ປະຊາຊົນ ກໍໃຫ້ກຽດເຂົ້າຮ່ວມ ຂໍສະແດງຄວາມຊົມເຊີຍເນາະ. ເພື່ອປະຕິບັດຕາມວາລະນີ້ ຂ້າພະເຈົ້າຂໍອະນຸຍາດເນາະ ຜ່ານມະຕິຕົກລົງຂອງຄະນະປະຈຳພັກປະຊາຊົນປະຕິວັດລາວ ມະຕິຕົກລົງ